ດາທ່ານແຂກຜູ້ມີກຽດ. ໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງແຂວງຜົ້ງສາລີ ສະຫຼຸບໄລຍະ 2 ໄຕມາດ 1 ປີ 2026. ກອງປະຊຸມສະຫຼຸບລາຍງານຄວາມຄືບໜ້າຜົນການຈັດຕັ້ງປະຕິບັດກິດຈະກຳຂອງໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງ ໄລຍະ 2 ປະຈຳໄຕມາດ 1 ແລະ ປຶກສາຫາລືແຜນໄຕມາດ 2 ປີ 2026 ໄດ້ຈັດຂຶ້ນໃນວັນທີ 24 ເມສາ 2026 ນີ້ ທີ່ຫ້ອງປະຊຸມຊັ້ນ 1 ຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໂດຍການເປັນປະທານ ແລະ ກ່າວເປີດກອງປະຊຸມຂອງທ່ານ ຄຳເພັດ ແກ້ວສົມພັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ເຂົ້າຮ່ວມມີບັນດາທ່ານຈາກອົງການ ເຮວວິຕັດ ປະຈຳລາວ, ມີຜູ້ຊີ້ນຳ ແລະ ຜູ້ຮັບຜິດຊອບໂຄງການຈາກພະແນກການ, ອົງການຂັ້ນແຂວງ, ຄະນະກຳມະການປົກຄອງເມືອງ, ຫ້ອງການອົງການທີ່ກ່ຽວຂ້ອງເມືອງຜົ້ງສາລີ, ເມືອງຂວາ ແລະ ພະນັກງານວິຊາການກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ແພງ ໄຊດົງວັນ ຫົວໜ້າໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງປະຈຳແຂວງຜົ້ງສາລີ ໄດ້ຂຶ້ນສະຫຼຸບຕີລາຄາການຈັດຕັ້ງປະຕິບັດ, ເຊິ່ງໄລຍະໄຕມາດ 1 ປີ 2026 ຜ່ານມາ ໄດ້ລົງຕິດຕາມການຊຸກຍູ້ການດຳເນີນວຽກງານກຸ່ມຜະລິດໄດ້ 21 ບ້ານເປົ້າໝາຍ. ທາງທີມງານຂັ້ນເມືອງໄດ້ແນະນຳວິທີການຈົດບັນທຶກປຶ້ມການຊື້ຂາຍເຄື່ອງປ່າຂອງດົງ, ມີຜູ້ເຂົ້າຮ່ວມທັງໝົດ 397 ທ່ານ, ຍິງ 217 ທ່ານ, ເທົ່າກັບ 54%. ຄັດເລືອກ ແລະ ແຕ່ງຕັ້ງຜູ້ອຳນວຍຄວາມສະດວກດ້ານເຄື່ອງປ່າຂອງດົງ, ສົ່ງເສີມການຜະລິດ, ນຳໃຊ້ເຄື່ອງປ່າຂອງດົງ ແລະ ການເຂົ້າເຖິງ ຕອກໂສ້ມູນຄ່າເຄື່ອງປ່າຂອງດົງ, ມອບຮັບເຮືອນເກັບຊື້ຢູ່ບ້ານຈີໂຈະ ເມືອງຜົ້ງສາລີ ແລະ ຜົນສຳເລັດກິດຈະກຳອື່ນອີກຫຼາຍດ້ານ. ພ້ອມນີ້ ທ່ານຍັງໄດ້ຜ່ານກິດຈະກຳທີ່ຈະຈັດຕັ້ງປະຕິບັດໃນປະຈຳໄຕມາດ 2 ປີ 2026. ຈຸດປະສົງຂອງກອງປະຊຸມຄັ້ງນີ້ແມ່ນເພື່ອສະຫຼຸບຜົນການຈັດຕັ້ງປະຕິບັດກິດຈະກຳວຽກງານການຊື້ຂາຍເຄື່ອງປ່າຂອງດົງແບບຍືນຍົງໃນ 28 ບ້ານເປົ້າໝາຍໂຄງການ ໄລຍະທີ 2 ປະຈຳໄຕມາດ 1 ມັງກອນ ມີນາ 2026 ທີ່ຜ່ານມາ, ເພື່ອປຶກສາຫາລື ແລະ ຖອດຖອນບັນດາບັນຫາ, ສິ່ງທ້າທາຍວຽກງານການຊື້ຂາຍໃຫ້ສາມາດປັບປຸງແກ້ໄຂໃນໄລຍະຕໍ່ໄປ ແລະ ເພື່ອຮ່ວມກັນວາງແຜນໃນການຈັດຕັ້ງປະຕິບັດກິດຈະກຳຊື້ຂາຍໃນປີ 2026.